ເອົາ ສະບາຍດີພີ່ນ້ອງເນາະ, ບັດນີ້ເຮົາຊິມາຄັດເລືອກໂຕອັນວັນທີ 26 ມື້ວັນພຸດເນາະ. ແລ້ວບັດນີ້ເຮົາມາທວນຄືນວັນທີ 24 ນີ້ກ່ອນເນາະ. ວັນທີ 24 ນີ້ໂຕອັນເຮົາຄັດເລືອກຈຳພວກເລກຫົກໂຕ ໂຕນີ້ນີ້ວິດຍັງໂຕ 3 ເນາະ. ບັດນີ້ອອກໂຕ 3 ບັດນີ້ຖືກໝົດ ແຕ່ວ່າຍັງໂຕ 3 ເນາະ. 63 ບັດນີ້ 63 ມັນບໍ່ອອກ 63 ເນາະ. 639 848 ເນາະ ຍັງໂຕ 3. ແລ້ວໂຕເລກສອງໂຕເນາະ ຈຳພວກນີ້ເນາະ, ເລກສອງໂຕຈຳພວກນີ້ ຖືວ່າໂຕທ້າຍນີ້ຖືກຢູ່ແລ້ວ ແຕ່ວ່າໂຕອັນຫຼັກ 10 ນີ້ມັນວິດໄປ, ຫຼັກ 10 ວິດໄປແລ້ວ. ໂຕທ້າຍໂຕ 8 ໂຕນີ້ນີ້ຍັງຖືກຢູ່ເນາະ. ແລ້ວເລກແທນອັນຂອງເຮົານີ້ ໂຕນີ້ນີ້ເລກແທນໃໝ່ເດ້ ອັນນີ້ນະ. ໂຕນີ້ນີ້ສະແດງວ່າຖືກແຕ່ໂຕນີ້ເນາະ, ຖືກແຕ່ຫຼັກ 10 ໂຕນີ້. ແລ້ວໂຕນີ້ກໍ 9 ນີ້ກໍປ່ຽນບໍ່ໄດ້ໄປເປັນ 8, 8 ນີ້ປ່ຽນໄດ້ເປັນ 9 ແຕ່ວ່າ 9 ນີ້ປ່ຽນບໍ່ໄດ້ເປັນ 8 ເນາະ. ແລ້ວກໍ 6 ນີ້ປ່ຽນໄດ້ເປັນ 7 ແລ້ວກໍປ່ຽນໄດ້ເປັນ 9 ແຕ່ວ່າປ່ຽນບໍ່ໄດ້ເປັນ 8 ເນາະ, ເຮົາຈຶ່ງບໍ່ເອົາມາໃສ່ເນາະ. ໄປເບິ່ງອັນງວດໜ້າເນາະ, ງວດໜ້າອັນວັນທີ 26 ເນາະ. ບັດນີ້ເຮົາມາຄັດຈ້ອນເອົາ 63 98 48. ບັດນີ້ 63 ເປັນ 9, 39 ເປັນ 3, 98 ເປັນ 8, 84 ເປັນ 3, 84 ກໍເປັນ 3 ຄືກັນ. ລົງມາ 93 ເປັນ 3, 38 ເປັນ 2, ບັດນີ້ 83 ກໍເປັນ 2, 33 ເປັນ 6, 32 ເປັນ 5, 22 ເປັນ 4, 26 ເປັນ 8, 54 ເປັນ 9, 48 ເປັນ 3. ບັດນີ້ 93 93 ເປັນ 3 ໄດ້ຕົວ 3 3. ເຮົາກໍຄິດຕໍ່ໄປເນາະ, ຢູ່ຈຳພວກນີ້ຕໍ່ໄປ ຈຳພີ້ສາມໂຕ ລົງມາພີ້ກໍສາມໂຕ 3 4 5 6 ເນາະ. ລົງມາພີ້ 2 ລົງມາພີ້ 1 ລົງມາພີ້ 0 ເນາະ. ໂຕນີ້ນີ້ໂຕເຮົາໄປເລືອກໂຕທ້າຍເດັ່ນເດ້. ບັດນີ້ເລກໂຕນີ້ນີ້ເຮົາໄດ້ 93 ໂຕນີ້ກໍແມ່ນ 3 ອັນນີ້ກໍແມ່ນ 3 ເນາະ, ໂຕນີ້ກໍແມ່ນ 9 ເລີຍລະ. ບັດນີ້ໄດ້ແຕ່ 93 ເນາະ. ບັດນີ້ເຮົາໄດ້ແຕ່ 93. ໂຕນີ້ຫ້າງວດນະ, ຫ້າງວດໂຕນີ້ນີ້ບວກລົງມາ. ຖ້າວ່າຜູ້ໃດທີ່ວ່າມາໃໝ່ເນາະ, ມາເຫັນແຕ່ຄລິບນີ້ ຫຼືວ່າມາເຫັນແຕ່ວິດີໂອນີ້ ບໍ່ເຂົ້າໃຈ ແລ້ວກໍໂຕນີ້ນີ້ບວກຫ້າງວດນີ້ບວກເຂົ້າກັນເລີຍ. ໂຕນີ້ນີ້ເອົາໂຕນີ້ບວກກັນ. ສົມມຸດວ່າ 9 ນີ້ເນາະ, 9 ບວກ 8 ເປັນ 17, 17 ແລ້ວກໍເອົາ 1 ບວກ 7 ເປັນ 8 ນະ. ຖ້າວ່າບໍ່ເຂົ້າໃຈມັນໄດ້ ເຮົາກໍໂທຖາມເນາະ. ໂຕນີ້ນີ້ເຮົາຄິດໄລ່ມັນຈະຍາກເນາະ, ຈະໃຊ້ເວລາ. ບັດນີ້ເຮົາກໍມີແຕ່ໄລ່ອອກ ແລ້ວກໍມີແຕ່ມາຂຽນໃສ່ເນາະ. ນີ້ 7 751 ອັນນີ້ 7 4 9 2. ອັນນີ້ເຮົາໄລ່ອອກແລ້ວ ແລ້ວເຮົາມີແຕ່ເອົາມາຂຽນໃສ່ເນາະ. ຖ້າວ່າຜູ້ໃດທີ່ວ່າຢາກໄລ່ເອງ ແລ້ວກໍເອົາໂຕນີ້ໄລ່ເດ້, ໂຕນີ້ບວກ ບວກ ບວກ ບວກມາ. ຖ້າວ່າໄດ້ໂຕນີ້ແລ້ວ ເຮົາມາເບິ່ງໂຕນີ້ເນາະ, ມີແຕ່ 93, 93 ຢູ່ພີ້ບໍ່ມີ 93 ເນາະ. ມີ 9 ຢູ່ພີ້ ແຕ່ບໍ່ມີ 3. ແລ້ວກໍເລກ 7 ມີສອງໂຕ ກໍຂາດຖິ້ມໂຕໜຶ່ງ. ເລກ 1 ໂຕນີ້ມັນເລກ 1 ເປັນເລກ 4 ໂຕນີ້ເປັນເລກ 4 ອັນນີ້ບໍ່ແມ່ນເລກ 1 ອັນນີ້ເປັນເລກ 4. ບັດນີ້ເຮົາໄດ້ ເອົາຕົວສອງນີ້ລົງມາ ເອົາສອງ ເອົາສີ່ ເອົາໜຶ່ງ ເອົາເຈັດ ຍັງຫ້າອີກເນາະ. ມີຈັກໂຕ? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເຈັດໂຕພີ້ເນາະ. ໂຕນີ້ແມ່ນຈຳພວກເລກຫົກໂຕທີ່ອອກເນາະ ທີ່ຈະອອກເນາະ. ໂຕນີ້ແມ່ນຈຳພວກເລກ ຈຳພວກເລກຫົກໂຕ ບໍ່ຮູ້ວ່າໂຕໃດຢູ່ທາງໜ້າຢູ່ທາງຫຼັງເລີຍ ບໍ່ຮູ້ວ່າໂຕທ້າຍແມ່ນໂຕໃດ ໂຕຫຼັກແມ່ນໂຕໃດ. ໂຕນີ້ນີ້ເຮົາໄປເລືອກເອງເນາະ. ແລ້ວບັດນີ້ ຖ້າວ່າຜູ້ໃດວ່າເອົາໂຕນີ້ກໍເອົາໂຕນີ້ເນາະ ຄັນວ່າບໍ່ແນ່ໃຈກໍມີແຕ່ເລືອກແບບນີ້. ສົມມຸດໂຕນີ້ອອກແປດສອງໂຕເນາະ ອອກແປດສອງໂຕ ໂຕນີ້ເຮົາກໍດຶງແປດມາໃສ່ກໍໄດ້ ຫຼືວ່າດຶງແປດມາແລ້ວກໍປ່ຽນເອົາໂຕນີ້ ປ່ຽນເອົາໂຕໜຶ່ງນີ້ອອກໄປກໍໄດ້ ຕາມໃຈ ອັນນີ້ນີ້ ຕາມໃຈຂອງໃຜຂອງມັນເລີຍ. ຫຼືວ່າໂຕໃດທີ່ວ່າເບິ່ງຕາມນີ້ ແຕ່ວ່າບໍ່ເຄີຍອອກເນາະ ຄືໂຕໃດທີ່ວ່າບໍ່ເຄີຍອອກ ຄືໂຕສອງ ໂຕສອງກໍອອກຢູ່ແລ້ວ ໂຕແປດກໍມີແລ້ວ ສູນເນາະ ສູນອອກສອງໂຕ ໂຕສູນນີ້ມັນ ໂຕສູນກັບໜຶ່ງໂຕນີ້ນີ້ມັນອອກໜ້ອຍສຸດເນາະ. ແຕ່ວ່າໜຶ່ງຢູ່ພີ້ເຮົາກໍໄລ່ອອກແລ້ວ ບໍ່ດຶງໃສ່ກໍໄດ້. ມີແຕ່ເຮົາເອົາແບບນີ້ແຫຼະເນາະ ເອົາແຕ່ແບບນີ້ເລີຍ ເອົາແບບນີ້ໄປຄັດເລືອກເລີຍ. ຜູ້ໃດຊິຄັດເລືອກເອົາໂຕນີ້ໄປຄັດເລືອກເອົາ. ບັດນີ້ເຮົາໄປເບິ່ງຊຸດທີສອງ ອັນຄັດເລືອກເລກສອງໂຕເນາະ. 639 848 ນະ. ບັດນີ້ສອງໂຕນີ້ເຮົາບໍ່ເອົາເນາະ ເຮົາບໍ່ໄລ່ ມີແຕ່ເຮົາໄລ່ສີ່ໂຕນີ້. ເກົ້າບວກແປດກໍເປັນແປດເນາະ ເກົ້າບວກແປດເປັນ 10 ເປັນ 17 17 ບວກໜຶ່ງກໍເປັນແປດຄືກັນ. ບັດນີ້ແປດ ແປດບວກສີ່ເປັນ 12 12 ເປັນສາມ. ບັດນີ້ສາມບວກແປດເປັນ 11 11 ກາຍເປັນສອງເນາະ. ເບິ່ງຄືນເບິ່ງ ກົດຄືນເບິ່ງ. ເກົ້າບວກແປດ ເກົ້າບວກແປດເປັນ 17 17 ບວກສີ່ເປັນ 21 21 ບວກແປດເປັນ 29 29 29 ເກົ້າບວກສອງເປັນ 11 11 ເປັນສອງເນາະ ອອກເປັນສອງ. ບັດນີ້ແປດບວກສີ່ ແປດບວກສີ່ເປັນສາມ. ບັດນີ້ຄູນແປດ ສາມແປດ 24 24 ກໍເອົາຕົວຫົກນີ້ ຫົກນີ້ກໍຄືວ່າ 908 ເນາະ 908. ສອງຕົວນີ້ ສອງຕົວນີ້ກໍວ່າແປດເນາະ 897 ນີ້ແຫຼະ 897 ສ່ຳນີ້ເນາະ. ບັດນີ້ເຮົາເລືອກທ້າຍເດັ່ນເນາະ ທ້າຍເດັ່ນ ທ້າຍເດັ່ນກໍແມ່ນໂຕເກົ້າກັບໂຕສູນນີ້ເນາະ ທ້າຍເດັ່ນເດີ ທ້າຍເດັ່ນ ທ້າຍເດັ່ນແມ່ນໂຕເກົ້າກັບໂຕສູນນີ້ ສອງໂຕນີ້ເດີ ເກົ້າກັບສູນເດີ ເກົ້າກັບສູນ. ບັດນີ້ເຮົາເອົາເລືອກເປັນເລກສອງໂຕ ເລກສອງໂຕຢູ່ພີ້ກໍເປັນ 89 80 88 99 90 98 79 70 78. ເອົາແຕ່ສາມນີ້ເນາະ ເອົາແຕ່ສາມນີ້ ໄດ້ເກົ້າໂຕ ຍັງອີກສອງໂຕ 89 89 ກໍມີຢູ່ນີ້ 89 ກໍມີຢູ່ແລ້ວ 90 90 ກໍມີແລ້ວ ເອົາແຕ່ເກົ້າໂຕນີ້ເລີຍ ເລກສອງໂຕໄດ້ເກົ້າໂຕ ເກົ້າໂຕ ເລກສອງໂຕເນາະ. ເລກສອງໂຕນະ. ບາງຄົນເຂົາມັກຖາມຫຼັກເນາະ ຫຼັກນີ້ ຖ້າວ່າຜູ້ໃດຊິຖາມເອງ ເຮົາກໍຊິບອກເອງເນາະ. ບາດນີ້ເຮົາຂຽນແຕ່ຫຼັກຮ້ອຍລົງມາເນາະ ຫຼັກຮ້ອຍ ຂຽນຫຼັກຮ້ອຍ. ຫຼັກຮ້ອຍ ຫຼັກສິບ ຫຼັກໜ່ວຍ. ໂຕອອກຄືນນີ້ເນາະ ໂຕອອກງວດນີ້ນີ້ ຫຼັກໂຕນີ້ເປັນແປດ ນີ້ກໍສີ່ ອັນນີ້ກໍເປັນແປດເນາະ. ແຕ່ວ່າໂຕຕໍ່ໄປ ໂຕຕໍ່ໄປນີ້ ໂຕນີ້ກໍເປັນເຈັດ ໂຕແປດນີ້ເປັນເຈັດ ເປັນຫົກໄດ້ເນາະ ເປັນຫົກ ເປັນເຈັດ ເປັນເກົ້າ ເປັນສູນ ແລ້ວກໍເປັນຫ້າ ເປັນຫ້າ ເປັນຫົກ ເຈັດກໍມີ ແປດກໍມີ ສູນກໍມີ ເອົາພໍສ່ຳນີ້ເນາະ. ໂຕສີ່ນີ້ກໍເປັນສູນ ເປັນເຈັດ ເປັນໜຶ່ງ ເປັນເກົ້າ ໂຕແປດນີ້ກໍຄືກັນ ໂຕຢູ່ເທິງນີ້ ເຈັດ ຫົກ ເກົ້າ ສູນ ຫ້າ. ຫຼັກໜ່ວຍເນາະ ຫຼັກໜ່ວຍນີ້ອອກແບບ ອອກໂຕນີ້ເດີ ຫຼັກໜ່ວຍ ນີ້ຫຼັກສິບ ນີ້ຫຼັກຮ້ອຍນະ. ຖ້າວ່າຜູ້ໃດທີ່ວ່າ ອັນເບິ່ງວິດີໂອເຮົາທີ່ວ່າບໍ່ເຂົ້າໃຈຜູ້ໃດນີ້ ໂທຖາມໄດ້ນະ. ເບີເຮົານີ້ເຮົາຈະປະຢູ່ບ່ອນອັນຄຳອະທິບາຍຢູ່ລຸ່ມພີ້ ແລ້ວກໍຜູ້ໃດທີ່ວ່າບໍ່ເຂົ້າໃຈແລ້ວກໍໂທຖາມເຮົາກໍໄດ້. ເຈົ້າກະຕິ ໃນໃຊ້ໆ ກູຄິລະເລຍ ທີນອເຈ ມຸຕຸປົວ ຈີ ເຕຣໂຄ ຫາເຕ ເປົາ ລົມ ລໍ ລະ ເຕ ຕາ ຊິ ໂຊ ຕຸ ປົວ ເຢ ຈະ ປະ ເນ ມອງ ລະ ກູ ເນ ເນ ໂຍ ເລ ເທ ຕາ ຊິ ລະ ກູ ເປົາ ລົມ ລໍ ຈິ ໂຊ ຕາ ເທ ນະ ສາຍະ ມະ ຄັງ ຂໍ ລະ ຈິ ໂຊ ກາ ເຊ ເທ ນະ ເຈ ຖອ ເນ ເນ ລໍ ໃຊ້ ຂໍ ເລ ກູ ລະ ແຕ່ ຕາ ລີ ນະ ເຈ ເນ ລໍ ໃຊ້ ກູ ປຽນ ນະ ທີນອເຈ ຈະ ເລ ອອ ເຕົ້າ ຕູນ ແຕ່ ເປ ເປ ໃສ່ ລະ ໂຍ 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 ຈະ ຕອນ ເດ ນະ ເຈ ໂຍ ຈະ ນອນ ນະ ເນ ເຕົ້າ ອອ ຊາ ຕູນ ແຕ່ ນອ ຍະ ຮອ ຈະ ເລ ຈະ ເລ ອອ ຕູ ຈະ ເຕົ້າ ໂຈ ຕູນ ແຕ່ ນອ ນະ ຈະ ເລ ອອ ຕູ ກູ ລະ ສຸ ນອ ເຕົ້າ ໂຈ ຕູນ ແຕ່ ນອ ຮອ ຈະ ເລ ໄທ ໄທ ເດນ ນະ ຍະ ອາ ເຕ ຕູ ຕໍ່ ເກີ ນະ ຕູ ຕໍ່ ເກີ ຈະ ຍະ ຕູ ສຸນ ເທ ຕູ ໂຈ ນະ ທີ ຕອນ ເດນ ນະ ຕູ ໂຈ ຕູ ສຸນ ເທ ຕູ ໂຈ ນະ ຍະ ຕູ ເດນ ນະ ຈິ ເຕົ້າ ໃສ່ ເທ ຕູ ສຸນ ເທ ໂຈ ມາ ເຕີ ເຕີ ຢູ່ ຈູ ເຕີ ຊື່ໆ ຍະ ຖ້າຊິມາ ຍິງ ໃຫ້ ເຕຍ ເປັນ ແລ້ວ ເນາະ ຍະ ປໍ ໃຫ້ ເຕຍ ຕູ ສຸນ ເທ ຕູ ໂຈ ນະ ຍະ ຕູ ເຕຍ ໜຶ່ງ ໜຶ່ງ ເດນ ດົວ ນະ ຍະ ໂມ ເປີເຊັນ ເຕີ ດົວ ເຈ ຍະ ລິນ ດາ ໜຶ່ງ ຕີ ໃຊ້ ຕາ ລະ ຊິງ ກາ ເຊນ ລະ ໂຮ ສະ ຕົງ ໂຕ ກູ ກູ ເຕົ້າ ນະ ລິນ ດາ ຍະ ຊິ ດົວ ໃຊ້ ໄດ້ ນະ.